9 ເດືອນ 9 ນີ້ເນາະ ນີ້ເປັນເດືອນນີ້ຍັງອີກປະມານເດືອນໜຶ່ງເດືອນປາຍນີ້ກໍໄດ້ເຂົ້າເນາະ. ອໍ 2 ເດືອນພຸ້ນໄດ້ສະເໝີ. ແມ່ນບໍ່? ແມ່ນບໍ່? ຍັງ 2 ເດືອນ. ເອີ ອີ່ຫຼີເນາະ ແມ່ນ 2 ເດືອນນຳ ແມ່ນແຫຼະ ແມ່ນແຫຼະ ແມ່ນປະມານ 2 ເດືອນນີ້ເນາະ. ມັນເປີດພຸ້ນແຫຼະເນາະ ຈະໄດ້ເຂົ້າ. ແມ່ນໆໆໆ ປະມານ 2 ເດືອນ. ຖ້າວ່າໃນການທີ່ນ້ອງເພິ່ນໄປເຂົ້າໂຮງຮຽນນີ້ ໃຜໄປສົ່ງ? ອັນນີ້ໃຫ້ຍ່າງໄປເລີຍ ເພາະວ່າມັນກະໃກ້ຢູ່. ກາບທັກທາຍສະບາຍດີ ແລະ ສະຫວັດດີເດີ FC ຮັກແພງກັນເບິດສູ່ຜູ້ສູ່ຄົນເນາະ. ມາພົບມາພໍ້ກັບສາວເມຍ ມື້ນີ້ກໍພີ້ແຫຼະ ໄດ້ເດີນທາງມາຫາທາງນ້ອງເບຍນ້ອງພອນເພິ່ນເນາະ. ຕອນນີ້ທາງສາວເມຍເອງກໍມາເປັນຄັ້ງແລກ ຫຼືວ່າຄັ້ງທຳອິດເນາະ. ປ້າ ມາອັນເບິ່ງຮົ້ວເພິ່ນ ປ້ອນມືເຂົ້ານີ້ຄືຊິບໍ່ໄດ້ແລ້ວນັ້ນນີ້ຫະເນາະ. ກໍຄືເວົ້າແຫຼະເນາະ ມື້ນີ້ມານຳກັນກໍສາມຄົນຄືເກົ່າເນາະ. ຈັ່ງໃດທາງສາວເມຍເອງກໍຊິເວົ້າໄລຍະຫ່າງເນາະ ກໍຊິໄດ້ເຂົ້າໄປຫາທາງນ້ອງເພິ່ນກ່ອນເດີເນາະ. ນີ້ເປັນເຮືອນຊານຂອງທາງນ້ອງເພິ່ນ. ປ້າ ຜູ້ ປ້າ ຝົນຕົກແລ້ວພໍ່ແມ່ພີ່ນ້ອງເອີຍ ມື້ນີ້ນະ. ຜູ້ ຝົນກໍຕົກ ຝົນກໍຕົກ ຝົນກໍຕົກ. ເພິ່ນເຮັດອີ່ສັງເດ້ເນາະ. ຜູ້ ປາດໂທ້ ເຮັດອີ່ຫຍັງເດ້ບັດນີ້ ສອງສາວ? ສອງສາວຊອກໜໍ່ໄມ້. ໂອ້ຍ ສະບາຍດີນ້ອງຫຼ້າ ສະບາຍດີ ໃຫ້ເບິ່ງວິທີແບບວ່າ ໂດຍ ສະບາຍດີເດີ ສະບາຍດີເດີ ໂດຍ ສະບາຍດີ ໂດຍ ໂດຍ ສະບາຍດີນ້ອງຫຼ້າ. ຜູ້ນີ້ນ້ອຍນີ້ມັນໃຜອັນນີ້? ລູກສາວ ແມ່ນໃຜ? ລູກສາວ. ແມ່ນ ປ່ຽນມຸມໄດ້ບໍ່ສາວ? ເຂົ້າໄປໃນຝົນຕົກ. ເອີ ນະ ເອີ ບໍ່ແມ່ນຫຍັງດອກ ອັນຜູ້ສ້ອມບໍ່ຕົກບໍ່ປຽກ ຜູ້ຖ່າຍປຽກ. ຈຸເພິ່ນພາກັນອັນ ໄປຫາໜໍ່ໄມ້. ປາດເທີ ໃຫ້ກ້ອງພີ່ ຜູ້ນ້ອຍ ລູກໃຜຜູ້ນ້ອຍນະ? ຊາຍຂ້ອຍ ຊາຍເຈົ້າອີກ ຊາຍ. ອໍ ແຕ່ພໍ່ແມ່ພີ່ນ້ອງເອີຍ ຝົນຕົກພຸ້ນນັ້ນນະ. ລູກຊາຍລູກສາວ ເອີ ລູກຊາຍລູກສາວເພິ່ນ. ປາດໂທ້ ລູກຊາຍຍິງແຂ້ວແທ້ ອ້າຍ. ລູກສາວ ອັນນັ້ນລູກຊາຍເນາະ ລູກສາວ ລູກຊາຍອັນນັ້ນນະ ສາວພອນ. ສະບາຍດີ ໂອ້ ຮູ້ຈັກສະບາຍດີແຫຼະອັນນີ້ ສະບາຍດີ. ອາຍຸຈັກປີແລ້ວເພິ່ນນະ? ຜູ້ນ້ອຍ ຜູ້ນ້ອຍ 2 ປີປາຍແລ້ວ 2 ປີປາຍ. ໂດຍ ເອີ ກຳລັງອັນເປັນຕາຕີເນາະ. ຄັນເພິ່ນເວົ້າບໍ່ໄດ້ກໍລູກເພິ່ນລະເວົ້າໄດ້. ແຕ່ເກົ່ານີ້ປົກກະຕິນີ້ອັນໜໍ່ໄມ້ນີ້ພາກັນຫາອັນມາຂາຍບໍ່ນ້ອງລະ? ແມ່ນ ແມ່ນ ນັ້ນແຫຼະ ຊິເຮັດແບບທັກສະເວລາເຮົາຊິເອົາໄປຂາຍ ເຮົາເຮັດບໍ່ໄດ້. ໂອ້ ເພິ່ນເຮັດສູດໃຫ້ເບິ່ງຫັ້ນນະ ຕ້ອງເຮັດແນວໃດແດ່ ເປັນແມ່ຄ້າເດ້ນີ້. ນີ້ແຫຼະ ຊິໃຫ້ສາວເມຍກັບສາວລານ້ອຍນັ້ນແຫຼະເອົາເມືອ. ໂອ້ ໄດ້ຂອງຝາກຂອງຕ້ອນເດີ ສາວລານ້ອຍມື້ນີ້ເດີ ໄດ້ກິນໜໍ່ໄມ້ອີກໄດ໋ ຊຸມເຮົາມື້ນີ້ນະ. 50 ພັນເນາະ ຈ່າຍຄົນລະ 50 ເນາະ. 50 ພັນ. ແມ່ນ ໃຜແດ່ໄປຫາໜໍ່ໄມ້? ໄປກັບນ້ອງຂ້ອຍ. ເອີ ນ້ອງເບຍກໍໄປ. ໂອ້ ໜໍ່ໄມ້ກໍງາມຄືຄົນໄປຫາເນາະ. ໂອ້ ສອງແມ່ນ້ອງ. ປ້າ ຝົນຕົກແຮງອີ່ຫຼີ ພໍ່ແມ່ພີ່ນ້ອງເອີຍ ພຸ້ນນະ ຝົນນະ ປ້າ ພຸ້ນນະ. ຍັງບໍ່ມີຜູ້ບ່າວໄດ໋ນ້ອງເບຍນະ. ຍັງຜູ້ບ່າວຢູ່. ເອີ ຕາພອນກໍຍັງບໍ່ມີບໍ່ ຫຼືວ່າມີແລ້ວ? ເອົ້າ ບໍ່ກ້າເອີ້ນເພິ່ນວ່າເປັນຜູ້ບ່າວນະ ເພິ່ນຍັງບໍ່ໄດ້ໃຫ້ຄວາມຕົກລົງຫຍັງ. ອໍ ແຕ່ວ່າມີຄົນລົມແລ້ວ. ເອີ ເອົາງ່າຍໆ ເວົ້າແຕ່ຄົນລົມ. ໂດຍ ມີຄົນຄຸຍ. ເຮົາບໍ່ກ້າບອກວ່າເປັນຜູ້ບ່າວເຮົາ ເພາະວ່າເພິ່ນກໍຍັງບໍ່ໄດ້ໃຫ້ຫຼັກ ເພິ່ນຍັງບໍ່ໄດ້ ເຮົາບໍ່ກ້າໝັ້ນໃຈ ເອີ່ຍປາກຂໍເປັນແຟນເນາະ. ເຈົ້າພ້ອມບໍ່? ຮະ? ພ້ອມຊິໃຊ້ຄຳວ່າຜູ້ບ່າວຜູ້ສາວກັບເພິ່ນບໍ່? ໂຢ ຄັນວ່າເປັນຕາກໍໂອເຄເດ້ ຄັນເພິ່ນເປັນຕາກັບເຮົານະ ບໍ່ແມ່ນແລ້ວວ່າເຮົານີ້ເປັນຕາກັບເພິ່ນ ໃຫ້ເພິ່ນຕັດສິນໃຈເອົາເອງຕົວນີ້ນະ. ເອົາ ແມ່ນວ່າ ເອີ ຝົນຕົກເດີ ຝົນຕົກເດີ ຝົນຕົກເດີ. ອໍ ປະມານນັ້ນ ຍັງບໍ່ໄດ້ຍິນຄຳຕອບຂອງເພິ່ນ. ເພິ່ນວ່າ ຕົກລົງກັບອ້າຍບໍ່? ບໍ່ລອງລົງອ້າຍເບິ່ງກ່ອນບໍ່ນະ? ເອີ ຕົກລົງຫາດູໃຈກັນບໍ່ ຊີ້ນະ. ເອີ ເອີ ຂີ້ຝຸ່ນ ໄປຂີ້ຝຸ່ນມາແຕ່ໃສເນາະ? ຂີ້ຝຸ່ນອັນນັ້ນເດ້ ໄຟເດ້. ເຕັມເບິດເສື້ອເບິດ. ມີແຕ່ຂາວໆເນາະ ຕັ້ງຄັດເລືອກເອົາບໍ່ນີ້ ໜໍ່ໄມ້ນີ້? ບໍ່ໄດ໋ ເຫັນລາວເລີຍແມ່ນບໍ່? ມັນງາມ ມັນງາມຢູ່ແລ້ວ ເພາະວ່າ ເພາະດິນຢູ່ເພິ່ນນັ້ນ ດິນບ້ານຢູ່ເພິ່ນນະ ມັນຊິອັນນັ້ນເດ້ ມັນຊິອັນ ເອີ ນີ້ ຊອກໜໍ່ໄມ້ກໍແລ້ວລະທຸກຄົນເອີຍ ໄວອະນີ້ ໄວ ມືອາຊີບ ເດ້ເນາະ. ເຮັດແບບ ມັນເປັນແບບ ຊິນແລ້ວ ຄວາມຊິນບໍ່? ເອົາໜົມ ເອົາແມ່ຂະໜົມອີກນະລູກ ເອົາແມ່ຂະໜົມນະ. ເອົາຂະໜົມໄປກິນແມ່ນ້ອງລະ. ໄປ ບບາງຄົນ FC ກໍຢາກເຫັນເຮືອນແບບນີ້ນະ ຢາກເຫັນເຮືອນຂອງນ້ອງເບຍແບບນີ້ຫັ້ນນະ ຊິເພິ່ນຢູ່ກັນພຸ້ນນະ ພຸ້ນນະ ຕາ ຢ່າເຮັດ ຢ່າເຮັດຫຍັງເດ້ບັດນີ້ ກຳລັງຮຽນປາກຮຽນເວົ້າເດ້ນີ້ເນາະ ໂອ້ ກຳລັງເປັນຕາຊັງເປັນຫຍັງ ເພງລະສາວອີກ ໂອ້ຍ ຈັບນ້ອງ ຈັບນ້ອງ ລົ້ມຊິມີດເດ້ລູກ ເຕັ້ນ ຕິງ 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 ເຮີ້ຍ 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 ໃຫ້ລາງວັນ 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 ເອົາບໍ່ຂະໜົມນີ້ ເອົາບໍ່ຂະໜົມນີ້ລູກ ເອົາບໍ່ຂະໜົມນີ້ ເອົາຂະໜົມມາ ເອົາຂະໜົມແດ່ ດີໃຈເດ້ ໃຫ້ເອື້ອຍ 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 ໃຫ້ເອື້ອຍບໍ່ຂະໜົມນີ້ລູກ ມາເອົາ ມາເອົາຂະໜົມນີ້ ເອົາຂະໜົມນີ້ໄວ້ ເຮັດເລີຍ ເອີຍ ຂອບໃຈ ບໍ່ນະ ບໍ່ນະ ຟ້າວໄປນີ້ ບໍ່ນະ ຂ້ອຍຟ້າວໄປນີ້ ໂອ້ຍເນາະ ໂອ້ຍ ຈັ່ງແມ່ນແທ້ ໂອ້ຍເນາະ ອັນນີ້ເນາະ ຄົນກົກ ຄົນທີສອງ ໂອ້ ຄົນທີສາມກຳລັງຊິຕາມມາ ບໍ່ ສາວພອນ ຄົນທີສາມ ຍັງຫາພໍ່ຢູ່ ຢ່າບອກນະ ໄດ້ລູກອີກ ໄດ້ຜົວລົມກັນເດືອນໜຶ່ງ ທ້ອງ 2 ເດືອນກໍບໍ່ໄຫວເລີຍ ສະເໝີກັນເນາະ ຫົວສະເໝີກັນແລ້ວ ຫຍອກ ໂອ້ຍເນາະ ເວົ້າບໍ່ໄດ້ຫົວເລີຍເນາະ ບໍ່ໄດ້ຫົວ ບໍ່ໄດ້ຜົວກໍບໍ່ໄດ້ນອນນຳຫຍັງວ່າ ແນວນັ້ນນະ ບໍ່ໄດ້ຜົວ ເນາະ ບໍ່ໄດ້ຜົວກໍບໍ່ໄດ້ລັອກ ແຖວນອກແຖວທາງຫຼັງນີ້ກໍບໍ່ໄດ້ຫຍອກຊ້ຳນະ ເນາະ ແຕ່ວ່ານ້ອງເບຍເພິ່ນຍັງໂສດຢູ່ເດ້ ຫາຜູ້ບ່າວໃຫ້ນ້ອງເພິ່ນດູ ຫາແມ່ ຫາແມ່ຊິເຈົ້າ ເວົ້າດ່ວນໆເດີ ເອື້ອຍຄືບໍ່ຕິດຕໍ່ຜູ້ສາວໃຫ້ນ້ອງ ຄືບໍ່ ບໍ່ແມ່ນປ້າ ຂະໜາດຂ້ອຍຍັງບໍ່ມີຜູ້ລົມເລີຍ ຍັງຊິບໍ່ມີຜູ້ລົມ ຍັງຍາກ ຍັງອືດເລີຍ ຕິດຊົ່ງນ້ຳໜັກເອົາ ຈັກໂລ ຂ້ອຍມືອາຊີບເດີຂ້ອຍນະ ຂ້ອຍຈັບນີ້ປາບໆ ສັ່ງທາງແມ່ບໍ່ນະ ຂ້ອຍຈັບນີ້ປາບໆບໍ່ໄດ້ ຝົນນີ້ຕົກແລ້ວກໍແດດ ແດດແລ້ວກໍຕົກ ຕົກແລ້ວກໍແດດເນາະ ມີຄົບບໍ່ໄດ້ພຸ້ນນະ ຜູ້ ສອບໜໍ່ໄມ້ທີ່ຮຽບຮ້ອຍທຸກຄົນເລີຍ ໄວຂະໜາດ ກະກຽດ ຂ້ອຍນັ່ງກັບສາລະນ້ອຍນີ້ ປູ້ ຄືຊິດົນເຕີບ ອັນນີ້ນະ ເປັນອັນນ່າ ສວນຢາງເນາະ ອັນນີ້ເນາະ ເອີຍ ລູກຫຼານແມ່ນັ່ງຂຶ້ນ ອັນນັ້ນ ລຸກມາພີ່ລູກ ໄກໄຟແທ້ ລຸກມາ ລຸກມາລູກ ລຸກມາ ລຸກມາລູກ ລຸກມາ ນ້ອງລຸກ ລູກຫຼານແມ່ ມານັ່ງພີ້ ພາກັນມານັ່ງພີ້ ສ່ວນຫຼາຍເຂົາເຈົ້າໄປເຂົາເຈົ້າກໍຕໍ່ເດ້ ເຮົາກໍເຮັດໜ້ອຍເຜື່ອໄວ້ໃຫ້ເຂົາເຈົ້າຕໍ່ສອງຖົງ 25 ສົມມຸດວ່າເຮົາຂາຍຖົງ 15 ສອງຖົງ 30 ເພິ່ນຕໍ່ເຮົາກໍໄດ້ຫຼຸດ ເຮົາກໍເລີຍຕ້ອງເຮັດໜ້ອຍກວ່ານີ້ແດ່ ອັນນີ້ ເພື່ອເຮົາຊິໄປຫາໄດ້ ໃຈເດ້ ອັນນີ້ເຮັດໃຫ້ ເນາະ ອັນຄວາມເນາະ ເອີຍ ອັນນີ້ເດ້ຊະ ນີ້ມານັ່ງພີ້ ນ້ອງເບຍນັ່ງພີ້ ໄປ FC ເພິ່ນ ຢາກໃຫ້ຮູ້ຈັກຫັ້ນນະ ຢາກເຫັນເດ້ ຜູ້ໜໍ່ໝອກໜໍ່ໄມ້ກໍມີຄົບບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ເບິ່ງສາວສະເໝີຊິລອບໆໃຫ້ເບິ່ງເນາະ ຕອນນີ້ຍັງບໍ່ມີໃຜລົມເລີຍບໍ່ນ້ອງເບຍ ຜູ້ໜໍ່ໄມ້ ບໍ່ມີ ບໍ່ມີຈັກຄົນເລີຍບໍ່? ກໍບາງຄົນເພິ່ນກໍຕິວ່າອາຍຸນ້ອຍ ເອົ້າ ເບຍອາຍຸເທົ່າໃດເກາະ? 20 ປີ 20 ປີຍັງນ້ອຍຢູ່ບໍ່? ນ້ອຍ ເພິ່ນນ້ອຍວ່າບໍ່ຊ່າງ ແຕ່ວ່າ 20 ປີ ນີ້ເດ້ ໂອ້ຍ ແລ້ວບໍ່ກ້າລົມບາງຄົນນະ ຢ້ານນ້ອງເບຍບໍ່ມັກ ແມ່ນ ແຕ່ວ່າຄືຄວາມໝາຍນີ້ ຄືອັນທາງນ້ອງເບຍນີ້ ລາວແບບເປັນຄົນແບບນ້ອຍເນາະ ນ້ອຍໂຕ ໂຕນ້ອຍນີ້ ແຕ່ວ່າຈິດໃຈດີ ໂອ້ ເປັນຜູ້ໃຫຍ່ເດ້ເຈົ້າເອີຍ ເຫັນບໍ່ ລາວອັນໄປເຮັດວຽກເຮັດງານນະ ດຳໄຮ່ດຳນາ ຂໍແຕ່ມີວຽກເຮັດງານທຳອີ່ຫຍັງ ຄືວ່າໄປເບິດທຸກຢ່າງຫັ້ນນະ ປະຢັດເນາະ ນີ້ກໍຄັນວ່ານ້ຳບໍ່ຖ້ວມກໍຊິໄດ້ຫຼາຍ ເຮົາກໍຊິໄດ້ຂາຍຢູ່ໄດ໋ນີ້ ນີ້ຄືບັນຫານ້ຳຖ້ວມ ເພິ່ນຖ່າຍບໍ່ຮູ້ເບິ່ງນະ ໂອ້ຍ ເທີ ໂພດໂພວ່ານ້ຳ ເອົ້າ ເຕັມຢູ່ເນາະ ໂອ້ຍ ຍຸງເຂົ້າເນາະ ເອົາຝາກເຖິງ ໄປຫາແຕ່ເຊົ້າພຸ້ນບໍ່ນີ້ນະ ໜໍ່ໄມ້ນີ້ ບໍ່ ບໍ່ ກໍບໍ່ເຊົ້າບໍ່ໄດ້ ຄັນໄປເຊົ້າແລ້ວບໍ່ເຫັນໄດ໋ ມັນກໍມືດເຕີບໄດ໋ ເຂົ້າແບບເຂົ້າໄປໃນປ່າໄມ້ມັນມືດເດ້ແມ່ນບໍ່? ສວຍເຕີບແລ້ວໄປເຊົ້ານີ້ ຈຸເພິ່ນເຂົ້າໄປແຖວດົງເດ້ຊະເນາະ ແມ່ນບໍ່? ດິນຊຸ່ມດິນຫຍັງຫັ້ນນະ ໂອ້ຍ ຫາຜູ້ບ່າວມາຫາໄປຫາຊ່ອຍ ຢ່າບອກເລີຍລັດ ສາວພອນຄືຢາກງານທີ່ຄອດໄປຫາໜໍ່ໄມ້ຕະຫຼອດແທ້ວ່າ ຄືວ່າລັດແທ້ນັ້ນເດ້ ແນ່ກໍບໍ່ໄດ້ໄປທາງໂຮງງານເນາະ ກໍໄປໂຮງງານ ທາງໂຮງງານກໍຄືຊິແປກຫຼາຍເຕີບ ແມ່ນບໍ່ ໄປເຮັດງານ ໄປຫາໜໍ່ໄມ້ ໜໍ່ໄມ້ກໍໄດ້ ດຽວຂາວວ່າຫຼົ່ນແທ້ວ່າ ກໍຊິງົກ ກໍຊິກົນ ເນາະ ໂອ້ຍເນາະ ແຕ່ວ່າຢອກວ່າຫົວມ່ວນ ແຕ່ວ່າເຫັດບໍ່ໄດ້ອອກວ່າທາງບ້ານເຈົ້າລະ ຢ່າອອກແຫຼະ ເຫັດ ຄືວ່າແລ້ວເຮົາບໍ່ໄດ້ໄປຫາເນາະ ເຮົາກໍໄດ້ ແມ່ນເນາະ ແມ່ນ ຄັນວ່າມີກໍຄືອ້າຍເຮົາເອົາມາ ຄັນມີກໍຕ້ອງຮູ້ແຫຼະ ເພາະວ່າຄົນໃນເຮືອນເພິ່ນກໍໄປເລາະປ່າຕະຫຼອດເນາະ ອ້າຍເຮົາໄປລ້ຽງງົວທາງດົງທາງໂຄກພຸ້ນເດ້ຊະ ເຫັນເພິ່ນກໍເກັບມາ ເພິ່ນກໍບອກ ເອີ ເຫັດອອກ ໂອ້ຍ ຢ່າດື້ເດີ ອັນ ບໍ່ຂີ້ໂອ່ງເນາະ ລາວບໍ່ດື້ ບໍ່ຂີ້ໂອ່ງເນາະ ຮູ້ຄວາມ ແມ່ນ ແຕ່ວ່າຕອນທ່ຽງທ່ານໄດ້ກິນເຂົ້າ ທ່ານພາກັນກິນເຂົ້າບໍ່ຕອນທ່ຽງ? ຍັງ ກິນໝີ່ແລ້ວຕອນທ່ຽງ. ກິນຫຍັງ? ເອົາມາມັນງ່າຍລົດໝີ່. ອໍ ໝີ່ ກິນໝີ່ຢ່າງດຽວ ຊຸເພິ່ນແບບວ່າງ່າຍໆນະ. ເອົາແບບມັນງ່າຍພຸ້ນນະເນາະ. ເອີ ເອົາແບບມັນງ່າຍ. ແມ່ນຄວາມນ້ອງຫຼານເນາະ ຈັ່ງບໍ່ຫຍຸ້ງຍາກ. ສຳເລັດຮູບເດ້. ໂດຍ ເວລາເຮົາໜ້ອຍເດ້ເນາະ ຢາກພັກຜ່ອນແດ່ ຢາກໄປພຸ້ນໄປພີ້ແດ່ເນາະ. ຢາກກິນຢາກຫຍັງແດ່ ປົກກະຕິເນາະ ຊິມີມື້ຢຸດ. ແຕ່ຄິດວ່າຫຼັງຈາກທາງເອື້ອຍນີ້ຖ່າຍຄລິບແລ້ວນີ້ນະ ທາງນ້ອງຊິໄປໃສຕໍ່? ຂ້ອຍວ່າຊິໄປວັດ. ໄປວັດ. ໂດຍ. ໄປທຳບຸນຫຍັງນະບໍ່? ກະວ່າທຳບຸນ ໄປທຳບຸນ ໄປວັດໄປທຳບຸນແຫຼະຊະລະນ້ອຍ ໄປວັດກະໄດ້. ຢ້ານວ່າເນາະ ຢ້ານວ່ານັດຜູ້ບ່າວໄວ້ແຖວນັ້ນເດ້. ເອົາວັດມາບັງໜ້າ ບໍ່ໄດ້ເດ້ເນາະ ເວລາເນາະ. ຢ່າເວົ້າພື້ນວັດໄດ້ ຄັນຊິບັງໄປຊັ້ນ ໄປດົງໄປປ່າເວົ້າໄປເລີຍ ເນາະ. ໄປປ່ອຍອຽນຢູ່ວັດ ສາສະໜາເພິ່ນ. ເຮັດສາວລະນ້ອຍມານີ້ຍິງແຂວຢູ່ດອກເພິ່ນ. ຖ່າຍໃຫ້ສາວລະນ້ອຍເບິ່ງຢູ່. ຊິຣີວິວໃຫ້ເບິ່ງ. ເນາະ ຢ່າລືມສົ່ງມາໃຫ້ເບິ່ງເດີ. ຄັນມານີ້ ໄປສອງຄົນພີ່ນ້ອງນີ້. ແມ່ນ. ເອົາຄວາມສະດວກ ບໍ່ຕ້ອງມີໝູ່ຫຼາຍດອກ. ອໍ ເນາະ. ເອົາແຕ່ວ່າມີສອງນ້ອງກໍເຂົ້າໃຈກັນຈົບ. ເປັນທັງໝູ່ ເປັນທັງເອື້ອຍ ເປັນທັງນ້ອງ ສ່ຽວ ເປັນໄດ້ ເປັນໄດ້ເບິດ. ຈະເປັນສັດຕູກັນລະພໍ. ແມ່ນ. ສ່ຽວເຮີຍຍັງຄົບຢູ່ໃນນີ້ນະ ບໍ່ຕ້ອງຫາຫຍັງຫຼາຍ. ຕີໃຫ້ເບິ່ງຄືບໍ່ຊ່ວງຊິແພ້ນ້ອງພອນດອກ. ໃຫ້ເອື້ອຍແລ້ວເນາະ. ເອື້ອຍຕິ ເປັນສາວຍຸກໃດ ເອີ ເນາະ. ໂອ້ຍ ຄັນວ່າມາຫານ້ອງ ມີແຕ່ຫົວທຸກຄົນເດ້. ຂ້ອຍວ່າອັນຜ້າມັນຫຍິບຈະຊິຍາກຢູ່ດອກ. ເອີ ກໍຄືວ່າບໍ່ທັນໄດ້ກິນຮອດເຂົ້າຮອດນ້ຳ. ແບບຄືທາງຜູ້ບ່າວຫຼັງຈາກເປີດໃຈກໍມີແຕ່ແບບຄືເພິ່ນເວົ້າເນາະ ມີຄົນຄຸຍ ແຕ່ວ່າຍັງບໍ່ໄດ້ແບບວ່າຊິຕົກລົງແບບເປັນຊູ້ເປັນແຟນເນາະ. ແມ່ນ. ກໍອີກຢ່າງກໍຄືເພິ່ນຫັ້ນລະ ເພິ່ນກໍຍັງບໍ່ໝັ້ນໃຈໃນໂຕເພິ່ນເອງ ຫຼືເພິ່ນຍັງບໍ່ໝັ້ນໃຈໂຕເຮົາຫັ້ນແຫຼະ. ຕ່າງຄົນຕ່າງບໍ່ໝັ້ນໃຈ ຕ້ອງຄຸຍກັນໄປກ່ອນ. ແມ່ນ. ເຮົາເລື່ອງແບບເປັນຊູ້ເປັນແຟນ ຄ່ອຍເວົ້າຕາມຫຼັງກໍໄດ້. ໄລຍະມັນສັ້ນໂພດ ມັນຊິບໍ່ແມ່ນຄວາມຮັກ ມັນເປັນແຄ່ຄວາມກັນຫຼົງກັນຊື່ໆໄດ໋ ຊິແບບວ່າເຫັນກັນປັບ. ແມ່ນໆໆ. ມາປັບຊະ ມາຕົກລົງກັນຊະເຮົານີ້ ບໍ່ໄດ້ໄດ໋ນັ້ນນະ ມັນເປັນຄວາມຮັກແບບຂີ້ຕົວະໄດ໋ແບບນັ້ນນະ. ເນາະ. ມັນຫຼົງ ບໍ່ແມ່ນມັນຮັກ. ເອີ ມັນຮັກຄືກັນ ເຮົາຕ້ອງຕົກລົງກັນ ຕ້ອງໃຊ້ເວລາ. ເຈົ້າຢູ່ນຳຂ້ອຍ ຢ່າໄດ້ຫົວເບິດມື້ ເນາະ ບໍ່ໃຫ້ຊີຣຽສນະ ຢູ່ນຳຂ້ອຍ. ເອີ ແມ່ນແດ່ ໃຜຈະມັກໄດ້ຂ້ອຍກໍ ເວົ້າກໍຖືກອີກເນາະ ນ້ອງພອນເນາະ. ຄືວ່າເວລາຊິໄປເວົ້າຕະຫຼົກສູ່ເພິ່ນຟັງຕິ ມັນໜ້ອຍ ເນາະ. ຄັນວ່າລົມກັບຜູ້ບ່າວກໍບໍ່ເວົ້າແລ້ວ ຜູ້ບ່າວຫົວນ້ຳຕາແຕກ. ແມ່ນເດ້. ກໍຄືວ່າເນາະ ໃນການທີ່ແບບວ່າເປັນຊູ້ເປັນແຟນກໍຕ້ອງໃຊ້ເວລາແດ່ ບາງຄົນເຮົາເວົ້າກັນເນາະ ແບບຂ້ອຍຊິມັກເຈົ້າຕອນນີ້ ມັນບໍ່ດົນເດ້ ມັນເປັນໄປບໍ່ໄດ້ດອກ. ມັນແປັບດຽວຫັ້ນນະ. ເອົາງ່າຍໆຊະ ມີແຕ່ຂ້ອຍໂອ້ລົມກັນໄປ ບາງເທື່ອໃຊ້ເອົາເວລາ ເອົາແບບໃຊ້ ຕ່າງຄົນຕ່າງເບິ່ງກັນເນາະ. ມັນຊິດົນກວ່າຫັ້ນນະ. ເອົາເວລາຫຍັງກໍ ເຂົາເອີ້ນຫຍັງກໍ ແບບດົນນານພິສູດຫົວໃຈບໍ? ເວລາເປັນຄວາມພິສູດ. ເອີ ໂອ້ຍ ເຂົາເວົ້າເປັນ ຖ້າວ່າຊິລັດເວົ້ານີ້ ນັ້ນແຫຼະ ນັ້ນແຫຼະ ທຳນອງນັ້ນແຫຼະ. ເນາະ ແຕ່ວ່າຕອນນີ້ທາງນ້ອງສາວເພິ່ນນີ້ຍັງໂສດຄືເກົ່າທຸກຄົນ ຍັງບໍ່ມີໃຜເຂົ້າມາຈັບຈອງ. ໜຸ່ມໆເຮົາເຫັນຄລິບນີ້ກໍຟ້າວເນາະ ສະເໝີ. ເອີ ແຕ່ວ່າບໍ່ຄື FC ຈັນເພິ່ນເວົ້າວ່ານ້ອງເພິ່ນອາຍຸນ້ອຍບໍ? ຈັ່ງໃດອາຍຸນ້ອຍ ບໍ່ກ້າຈີບ ກໍບອກເພິ່ນແດ່ ຢ້ານແບບວ່າຂີ້ຄ້ານເອົາໃຈເຂົາ ເພິ່ນວ່າ. ໂອ້ ແບບວ່າບາງຄົນນີ້ເພິ່ນລົມກັບເດັກນ້ອຍເອົາໃຈເດ້ ບາງຄົນນະ. ໂອ້ ແຕ່ທາງນ້ອງເບຍເພິ່ນບໍ່ກ້າລົມ ແບບເຫັນຜູ້ຈົບຜູ້ງາມໂພດ ຢ້ານກ່ອນແລ້ວ. ເອີ ຢ້ານ ບໍ່ກ້າເຂົ້າກ່ອນແລ້ວ ຢ້ານ. ໂອ້ ບອກເພິ່ນໄດ້ໄໝ ບາງເທື່ອໜຸ່ມໆເພິ່ນຍັງອັນເວົ້າຫັ້ນນະ. ລົມໂອ້ລົມກັນເບິ່ງກ່ອນຫັ້ນນະ ຄືແບບ ຄືເຮົານີ້ ສົມມຸດວ່າເຫັນເຮົາແບບ ເວົ້າມ່ວນບໍ່ ມີຊິຮັກ ເອີ ທັກມາໂອ້ລົມກັນໄດ້ ເນາະ. ບາງເທື່ອເຮົາບໍ່ໄດ້ເປັນຜູ້ຊາຍຜູ້ສາວ ເປັນພີ່ເປັນນ້ອງກັນກໍໄດ້ເນາະ. ແມ່ນ. ກໍແທ້ຄືເວົ້າຫັ້ນແຫຼະ ແຕ່ວ່າໃນການທີ່ເຂົ້າມາຫາເນາະ ກໍຄືຊ່ອງເອື້ອຍນ້ອງເພິ່ນຫັ້ນນະ ຄືເຂົາ ນ້ອງເບຍອາຍຸນ້ອຍ ແຕ່ວ່າຄືຄວາມເຄີຍເວົ້າຫັ້ນແຫຼະເນາະ ແຕ່ວ່າເພິ່ນຊິເປັນຜູ້ໃຫຍ່ຫັ້ນນະ. ອ້າວ ວຽກງານເພິ່ນເປັນ ແມ່ນ ມາຄວາມຄິດສອງມາໃນການກະທຳເດ້. ແມ່ນ ເພາະວ່າການກະທຳລາວຊິໄປຫາເຮັດວຽກເຮັດງານເນາະ ໄດ້ໄປຢູ່ເຮືອນໄດ໋ ຢູ່ກໍຄືທາງສາວເມຍ ຫຼືວ່າທີມງານມາໃນມື້ນີ້ ກໍຄືເປັນວັນອາທິດເພິ່ນຢຸດງານ ຈັ່ງໄດ້ມາຫາເພິ່ນ. ເພາະປົກກະຕິແຕ່ລະມື້ນີ້ໄປເຮັດວຽກເນາະຫຼ້າເນາະ. ແມ່ນ. ຊ່ວງທີ່ວ່າໄປດຳນາຂອງສາວເມຍ ກໍຄືເພິ່ນເວົ້າຫັ້ນແຫຼະ ກໍສະຫຼະເວລາ ຫຼືວ່າພັກວຽກແຫຼະເນາະ. ຍາດເວລາ ຂໍຍາດເວລາໄປຫັ້ນນະ ພໍໄດ້ເງິນໃຊ້ອີກຕື່ມກັນວ່າຊັ້ນຊະເນາະ. ໂດຍ. ເອີ ນັ້ນແຫຼະ. ຄືວ່າແຕ່ວ່າທາງນ້ອງນີ້ມີການໃຊ້ຈ່າຍຫຍັງແດ່? ຫັ້ນນະ. ການເຮັດ ບ່ອນໄປເຮັດງານບໍ່? ບໍ່ ຄືປັດຈຸບັນນີ້ນະ ແບບເຮົາຕ້ອງໃຊ້ຫຍັງແຕ່ລະເດືອນຫັ້ນນະ. ຄອບຄົວບໍ່? ແບບຫາເງິນຫັ້ນນະ ມາຈ່າຍໃນສ່ວນໃດແດ່ ມີຂໍ້ຫຍັງແດ່ຫັ້ນນະ ມີຫຍັງແດ່. ການເງິນນະ ມີແຕ່ຊື້ເຂົ້າກັບ ເດືອດຮ້ອນທີ່ສຸດກໍຄືພາແມ່ໄປຫາໝໍຫັ້ນແຫຼະ ຂ້ອຍກໍໃນເຮືອນນີ້ນະ ຕ້ອງພາເພິ່ນໄປທຸກ ແມ່ນ. ເພິ່ນເປັນຫຍັງນ້ອງຫຼ້າ? ເພິ່ນໄປຕໍ່ຢາ ເພິ່ນເປັນໂລກໄທຣອຍບໍ່? ຂໍ້ກິນເລືອດນະ ເຂົາເອີ້ນເນາະ. ໄທຣອຍ. ເປັນມາດົນແລ້ວ? ເປັນມາດົນແລ້ວ ເປັນແຕ່ປີກາຍພຸ້ນແຫຼະເນາະ. ໜຶ່ງ ເປັນໂລກໄທຣອຍ ເຮົາຕ້ອງໄປຫາໝໍ ຖ້າບໍ່ໄປຫາໝໍນີ້ກໍຊິເກີດອາການເມື່ອຍແບບນີ້ນະ. ເພາະວ່າໝໍພັດເພິ່ນໃຫ້ 2 ປີ ປົວ ຄັນປົວບໍ່ໄດ້ 2 ປີນັ້ນກໍມັນກໍປົວບໍ່ໄດ້ແລ້ວເພິ່ນວ່າ. ເຊົາກໍເຊົາໃນພາຍ 2 ປີ ເພິ່ນນັດໃຫ້ສ່ຳນັ້ນ. ໂອ້ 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 ກໍຕ້ອງພາແມ່ໄປ. ແຕ່ວ່າອາການແມ່ນີ້ດີບໍ່ ປັດຈຸບັນນີ້? ກໍໄຄຂຶ້ນໄດ໋ ໄຄຂຶ້ນ ຄັນລາວຂາດຢາກໍຊິມີອາການເມື່ອຍ. ໂອ້ ກໍປົກກະຕິເດ້ເນາະ. ໂດຍ ຖ້າໃນການຊິໄປຕໍ່ຢາ ຕໍ່ຢູ່ໃສນ້ອງຫຼ້າ? ຕໍ່ຢູ່ທາດພະນົມ. ທາດພະນົມ ຢູ່ຝັ່ງໄທພຸ້ນ ພໍ່ແມ່ພີ່ນ້ອງເອີຍ. ຂ້າມໄປຕໍ່. ບໍ່ ທາດທາງນີ້ ຕະຫຼາດໄທລາວ. ຕະຫຼາດໄທລາວນີ້ນ້ອງຫຼ້າ. ເນາະ ໂອ້ ກໍໃກ້ ຂ້າມໄປນີ້ບໍ່? ແມ່ນ. ຄືຊິໃກ້ແທ້ເນາະ. ໄປບໍ່ສາວຫຼ້ານ້ອຍ? ໄປບໍ່? ຕະຫຼາດໄທລາວ ເຫັນແຕ່ເຂົາເຈົ້າຖ່າຍອັນລົງຢູທູບ ແຕ່ບໍ່ເຄີຍໄປ. ນັ້ນແຫຼະ ນັ້ນແຫຼະ. ມັນເປັນແນວໃດນ້ອງຫຼ້າ? ນ້ອງເຄີຍໄປບໍ່? ໄປຢູ່ ແຕ່ເຮົາບໍ່ໄດ້ຄ່ອຍອັນນັ້ນຕະຫຼາດ ເພາະວ່າພາແມ່ໄປຫາໝໍ ກໍໄດ້ຖ້າເວລາເຂົາເຈົ້າກໍ 8 9 ໂມງແຫຼະ ເພື່ອເຮົາກັບມາແຕ່ບ່ອນພາແມ່ໄປຫາໝໍ ກໍທາງນີ້ມັນເບິດ ແລ້ວກໍຊ່ຳວ່າບໍ່ໄດ້ເລາະ ໄດ້ແບບ ຄືຕະກີ້ມັນຊື້ຊີ້ນຊື້ໄຂ່ໄດ້ເນາະ. ໂດຍ. ຄົນເຮົາໄປຢູ່ແບບ ໄປເຫັນແບບສິ່ງທີ່ມັນພັດທະນາ ກໍຄືຊີ້ນຄືໄຂ່ແຫຼະເນາະ ຊິເອົາມາກິນປະຈຳວັນ ກໍຊິໄປຊື້ໜໍ່ໄມ້ມັນກໍບໍ່ແມ່ນ. ເນາະ ກໍແຕ່ວ່າເອົາມາບໍ່ໄດ້ເນາະ. ແມ່ນ. ເອົາມາຂວາງບໍ່ໄດ້ເດ້. ໜໍ່ໄມ້ມັນກໍຄືບ້ານເຮົາມັນບໍ່ມີ ກໍປະເພດນັ້ນ ໄປເອົາມາກິນ. ໂດຍ ນັ້ນແຫຼະ ມັນກໍຊິໃຫ້ເລາະເບິ່ງວ່າມັນມີຫຍັງແດ່ນັ້ນ ເຮົາມັນເລາະບໍ່ທັນ ເຂົາເຈົ້າລົງແຕ່ເຊົ້າ. ເຮົາກໍໄປຫາໝໍ ກໍຄືໄປຫາໝໍເລີຍຫັ້ນ. ໂດຍ ໂດຍ ໂດຍ. ຕ້ອງໄປທຸກໆເດືອນ. ໂດຍ. ໃນການໄປນີ້ ການໃຊ້ຈ່າຍຫຼາຍບໍ່ນ້ອງຫຼ້າ? ເອົາ ກໍສົມມຸດວ່າຂ້ອຍໄປ ນ້ອງຂ້ອຍກໍໄປ ແມ່ຂ້ອຍກໍໄປ ກໍຄືຕົກ 3000 ພຸ້ນແຫຼະ ທັງຄ່າລົດທັງລາວ ແລ້ວກໍຄ່າເຮືອຄ່າຫຍັງຫັ້ນນະ. ໂອ້ ຕົກຢູ່ປະມານ 3000 ເນາະ. ໂດຍ ມັນກໍຊິເພີ່ມກັນຂຶ້ນ ສາມຄົນເດ້. ບາງເດືອນເພິ່ນກໍຈັດຢາໃຫ້ກິນຮອດ 2 ເດືອນ ບາງເທື່ອກໍຕໍ່ເດືອນເລີຍໄປຊີ້ນະ. ແລ້ວແຕ່ທາງທ່ານໝໍເພິ່ນ ເນາະ ທາງໝໍກໍຈັດຢາໃຫ້ແມ່ນບໍ່? ແຕ່ວ່າໄປຕ້ອງເອົາເພິ່ນໄປກວດເລືອດເດ້. ໂອ້ ປົກກະຕິກໍຄັນມື້ໃດຕໍ່ເດືອນໃດເພິ່ນບໍ່ນັດໃຫ້ໄປກວດເລືອດ ກໍມີແຕ່ເພິ່ນນັດໄປເອົາຢາ. ກໍຊິບໍ່ເສຍແພງ. ແລ້ວກໍຫຼັງຈາກພາແມ່ໄປຫາໝໍແລ້ວ ກໍມີຫຍັງແດ່ອີກ? ເຂົ້າ. ຕ້ອງຊື້ເຂົ້າອີກ. ໂດຍ ເຂົ້າ ເພາະວ່າຂ້ອຍກໍ ສົມມຸດວ່າຂ້ອຍບໍ່ທັນ ຂ້ອຍກໍໄປຮັບມາ ວ່າຊີ້ນະ ໄປຮັບມາເພື່ອເງິນເດືອນຊິອອກເນາະ ມັນກໍເບິດອີກແລ້ວ ສອບນີ້ກໍໄປຮັບອີກ. ເດືອນໜຶ່ງໃຊ້ຈັກສອບນ້ອງຫຼ້າ? ສອງສອບພຸ້ນແຫຼະ. ສອງສອບ. ໂດຍ. ໂອ້ ກໍຖືວ່າ ຍາມຝົນມາຊີ້ກໍຊິກິນເປືອງແດ່ ເນາະ ເຮົາບໍ່ໄດ້ໄປໃສເນາະ. ໂອ້ ເນາະ. ບໍ່ແມ່ນວ່າເຮົານີ້ບໍ່ໄດ້ເຮັດຫຍັງໄດ໋ ແບບເອື້ອຍນ້ອງເຮົາຫັ້ນນະ ເຈົ້າບໍ່ໄດ້ຄ່ອຍໄປໃສ. ພໍ່ແມ່ເຮົາເດ້ເນາະ. ແມ່ນ. ຄືທາງນ້ອງເບຍເດ້ຊະ ມີການໃຊ້ຈ່າຍຫຍັງຄືກັນບໍ່? ຄືກັນກັບເອື້ອຍ. ລວມກັນເລີຍແມ່ນບໍ່? ນຳກັນ. ຄືແບບເຈົ້າສອງຄົນນີ້ຫາເງິນໃສ່ກັນແມ່ນບໍ່ນີ້? ສ່ວນຫຼາຍເຮົາໜັກຄ່າລົດ. ແມ່ນ ເພິ່ນໜັກຄ່າລົດ. ເຮົາຫາຄົນດຽວ. ແຕ່ຄ່າເຂົ້າຂ້ອຍຮັບ ແຕ່ຄ່າລົດລາວຮັບຜິດຊອບຂອງລາວ. ເພາະວ່າລົດກໍໃຊ້ໃນເຮືອນເນາະ ໃຊ້ນຳກັນກັບລາວໃນເຮືອນ ເຮົາກໍເລີຍວ່າ ແບ່ງກັນແມ່ນບໍ່ນີ້? ແມ່ນ. ເກືອເປັນນົວຢູ່ນຳຂ້ອຍ ລາວລົດ ຄ່າລົດລາວ ແລ້ວກໍຊື້ກິນແຕ່ລະມື້. ໂອ້. ນີ້ກໍຄືອອກນຳກັນ ກິນຢູ່ໂຮງງານນັ້ນນະ. ໂດຍ. ນັ່ງກິນນຳກັນ ຊື້ຈານດຽວນັ່ງກິນນຳກັນ ເຮົາເຮັດງານ. ເພາະວ່າເອື້ອຍນ້ອງເດ້ເນາະ ຢູ່ໂຮງງານນຳກັນຫັ້ນນະ. ນັ້ນຄືຕ່າງຄົນຕ່າງມີໜ້າທີ່ຮັບຜິດຊອບເນາະ. ໂດຍ. ກໍຄືເວົ້າເລີຍເນາະ ມີ ຖືວ່າມີເກັ່ງເນາະ ເປັນຜູ້ຍິງໂຕນ້ອຍໆ. ເພາະວ່າເປັນ ອີ່ຫຍັງ ເວົ້າງ່າຍໆ ຄືສອງຄົນເພິ່ນນີ້ເປັນເສົາຫຼັກຂອງຄອບຄົວ ນ້ອຍຊິຊ່ອຍແມ່ແດ່ ເຂົ້າແດ່ ຜ່ອນລົດແດ່. ກໍດີເນາະ ທີ່ມີນ້ອງແບບນີ້ ແລ້ວກໍມີເອື້ອຍແບບນີ້ຫັ້ນນະ. ແມ່ນ. ແບບມັນເອື້ອເຟື້ອແບບອາໄສກັນໄດ້ ຫາງ່າຍໆ. ໂດຍ. ກໍຄືຕື່ນມາເດ້ ໜໍ່ໄມ້ໄດ້ເປັນຖົງເລີຍ ເຈົ້າໄດ້ແດງເດ້ ຍັງໄດ໋ເນາະ. ຍັງເລີຍ ຍັງເລີຍ ຂ້ອຍກັບເຈົ້າຍັງເລີຍ. ກໍຄືເວົ້າຫັ້ນເນາະ ກໍຄືເພິ່ນເຄີຍເຮັດ ເຄີຍຫາ ເຄີຍໄປ ຊັ້ນໆເນາະ. ມັນດຸ ແມ່ນໆ. ບາງຄົນນີ້ ວັນເສົາວັນອາທິດນີ້ເນາະ ວັນພັກນີ້ບໍ່ຢາກໄປໃສເດ້ ຢາກເອົາເວລາຕົວນີ້ພັກຜ່ອນ ແລະ ນອນ. ນອນນີ້. ແມ່ນ ເພາະວ່າມັນຊິຫາເວລາພັກນີ້ຍາກ. ເວົ້າງ່າຍຄືຕົ້ນຊີວິດເຮົາມັນບໍ່ຄືກັນເນາະ. ແມ່ນ. ຕົ້ນຊີວິດເຮົາມັນກໍບໍ່ຄືກັນແດ່ ເຮົາບໍ່ເຮັດມັນບໍ່ດີ້ນລົນ ໃຜຊິມາຍື່ນໃຫ້ເຮົາເນາະ. ແມ່ນ. ແຕ່ຄືທາງໄຮ່ທາງນາຕາກ້ານີ້ຄືບໍ່ມີເລີຍບໍ່ນ້ອງຫຼ້າ? ແມ່ນ ບໍ່ມີເລີຍໄດ໋ນະ. ຕ້ອງ ໃນການທີ່ຊື້ເຂົ້າຊື້ນ້ຳນີ້ ຊື້ມາຫຼາຍປີແລ້ວບໍ່? ຊື້ມານີ້ຕັ້ງແຕ່ອາຍຸຂ້ອຍ ຕັ້ງແຕ່ຂ້ອຍຈຳຄວາມໄດ້ນະ ຊື້ຫາເງິນຊື້ເຂົ້ານີ້ ເພາະວ່າຕັ້ງແຕ່ພໍ່ພາຫາຊາກປາຂາຍ. ໂອ້ ຫາປາຫາປູຫາປາຫາໜໍ່ໄມ້ຂາຍໄປຊີ້ນະ ເພິ່ນພາຂ້ອຍໄປຕະຫຼອດ ແລ້ວມັນເປັນນິໄສຂອງຂ້ອຍເລີຍ. ພວກເຮົາເຄີຍພາ ແມ່ນ ພໍ່ແມ່ເຮົາເຄີຍເຮັດ ພາເຮັດ ເຮົາກໍເຮັດ ເຮັດ ເວົ້າງ່າຍໆ ຈັ່ງໃດເພິ່ນສອນລູກມາດີໄດ໋ ຕ້ອງພາລູກ ໄປ ອ້າຍຄົນນີ້ເນາະ ເພິ່ນໄປຫາຊີ້ຊະ ຕະກີ້ໄປພິກເກີບມັນຖືກເນາະ ໂດຍ ຫາຊີ້ຊະ ຄືອ້າຍຄົນນີ້ຫາເງິນມາໄດ້ກໍຍື່ນໃຫ້ແມ່ ຊື້ພິກເກີບນົວ ຂ້ອຍຫາມາໄດ້ກໍຊື້ເຂົ້າໂລເດ້ຕະກີ້ເນາະ ມັນຖືກໄດ້ໂລສາມສີ່ພັນຕະກີ້ ໂດຍ ຫາມາຂ້ອຍກໍໄປຂາຍ ໄປຂາຍຂ້ອຍກໍໄປຊື້ເຂົ້າ ເທື່ອລະ 4 ໂລ 2 ໂລ 4 ໂລ ມັນຖືກ ແຕ່ວ່າມັນຕີເປັນເງິນຄາວຕະກີ້ກໍຄືວ່າມັນກໍມີລາຄາຄືກັນເດ້ເນາະ ແມ່ນ ແຕ່ວ່າຫາມັນກໍຊິໂອເຄ ກວ່າ ປາກອງລະ 5000 ຕະກີ້ເນາະ ແມ່ນ ອາຍຸ 7-8 ປີພຸ້ນແຫຼະ ຂ້ອຍກໍຂາຍເຄື່ອງເປັນມາແຕ່ຄາວນັ້ນ ກໍເລີຍເປັນນິໄສແບບມັກເລີຍ ເນາະ ມັກຄ້າຂາຍ ເວົ້າຈາເກັ່ງເນາະ ຄືໜໍ່ໄມ້ນີ້ຄືແບ່ງໄປ ມັນອອກມາຈາກນິໄສເຮົາເດ້ ອອກມາຈາກການກະທຳຊີວິດຈິງເຮົານະ ມັນເວົ້າໄດ້ເລີຍ ແມ່ນໆ ໆ ຄັນບໍ່ມີຊີວິດຈິງມັນເວົ້າບໍ່ໄດ້ຄົນນະ ນີ້ລູກກໍແຈ້ແຈ້ແຈ້ຢູ່ນີ້ເນາະ ນີ້ຂະໜົມນີ້ລູກ ຂະໜົມນີ້ ຊື້ຂະໜົມມາຝາກ ຊື້ຂະໜົມມາຝາກ ເຫັນຂະໜົມນີ້ ອັນນີ້ຄືລູກທັງລູກສາວນີ້ຮຽນແລ້ວບໍ່ນ້ອງລະ? ເພິ່ນຮຽນຮອດ ປ.2 ແລ້ວ ຂ້ອຍບໍ່ມີທຶນສົ່ງຕໍ່ ແລ້ວຂ້ອຍວ່າອອກສາກ່ອນລູກ ຊາແມ່ມີເງິນສົ່ງຕໍ່ ໂອ້ ຊາເພື່ອເຂົ້າງານນີ້ນະ ໂດຍ ພໍດີຢູ່ໂຮງຮຽນ ມາເວົ້າດູ ມາບອກທາງພໍ່ລຸງເພິ່ນເບິ່ງນີ້ນ້ອງລະ ທາງເຈົ້າຢາກຮຽນບໍ່ລູກ? ໂດຍ ເຈົ້າຊື່ຫຍັງເກາະ ບອກພໍ່ລຸງແດ່. ຊື່ນ້ອງອຸ້ມ ອາຍຸຈັກປີ? ອາຍຸ 8 ປີ ໂອ້ 8 ປີ ໂອ້ ໂດຍ ກໍຄືວ່າຢາກຮຽນເນາະ ແຕ່ວ່າເສື້ອຜ້າໜ້າແພເຈົ້າມີແລ້ວບໍ່ລູກ? ມີແລ້ວ ມີແລ້ວ ນຸ່ງຕົວເກົ່າເລີຍເນາະ ໂອ້ ກໍຄືວ່າຢາກເຂົ້າໄປ ຢາກເຂົ້າໂຮງຮຽນ ໃນການທີ່ຈ້າງຄ່າເທີມນີ້ແພງບໍ່? ທາງແມ່ເພິ່ນໄດ້ຖາມຢູ່ບໍ່? ຍັງ ເພາະວ່າແຕ່ລະປີມັນບໍ່ຄືກັນ ຂ້ອຍກໍໃຫ້ກຳນົດບໍ່ໄດ້ໂຕນີ້ນະ ໂອ້ ເພາະວ່າປີກາຍນີ້ກໍເກືອບແສນແລ້ວນະ. ໂອ້ ແສນກີບນີ້ເນາະ ໂດຍ ໂອເຄ ຟັງຈາກເຂົາເວົ້າເດ້ ຂ້ອຍຍັງບໍ່ໄດ້ສົ່ງລູກໃຫ້ເຂົາ ແຕ່ຢາກຮຽນນ້ອງຫຼ້າເນາະ ໂດຍ ຢາກຮຽນ ຮຽນນຳຂ້ອຍເດ້ ໂອ້ ໂອ້ ປຶ້ມເປັນບິກເປັນຊໍເນາະ ໂອ້ ເດືອນໃດກໍເຂົ້າໂຮງຮຽນນີ້ສາລະນ້ອຍ? ເດືອນ 9 ເດືອນ 9 ນີ້ເນາະ ນີ້ເປັນເດືອນນີ້ຍັງອີກປະມານເດືອນໜຶ່ງເດືອນປາຍນີ້ກໍໄດ້ເຂົ້າເນາະ ອໍ 2 ເດືອນພຸ້ນໄດ້ສະເໝີ ແມ່ນບໍ່? ແມ່ນບໍ່? 2 ເດືອນ ອີ່ຫຼີເນາະ ແມ່ນ 2 ເດືອນນະ ແມ່ນແຫຼະ ແມ່ນແຫຼະ ແມ່ນປະມານ 2 ເດືອນນີ້ເນາະ ມັນເປີດພຸ້ນແຫຼະເນາະ ຊິໄດ້ເຂົ້າ ແມ່ນໆໆ ປະມານ 2 ເດືອນ ຖ້າວ່າໃນການທີ່ນ້ອງເພິ່ນໄປເຂົ້າໂຮງຮຽນນີ້ ໃຜໄປສົ່ງ? ອັນນີ້ໃຫ້ຍ່າງໄປເລີຍ ເພາະວ່າມັນກໍໃກ້ຢູ່ ໂອ້ ໃຫ້ຍ່າງ ໝູ່ລາວກໍສາມຄົນແລ້ວໃນນີ້ ໂອ້ ເຫັນໝູ່ຮຽນນັ້ນແຫຼະ ເພິ່ນຈຶ່ງບອກແມ່ ຂ້ອຍຂໍຮຽນແດ່ ຂ້ອຍຢາກເປັນໜັງສື ໂອ້ຍ ເວົ້າມາແລ້ວກໍໄດ້ ແມ່ນີ້ຊັ້ນ ແມ່ບໍ່ຢາກສົ່ງໃຫ້ລູກຮຽນເດ້ ພໍ່ແມ່ ຢາກສົ່ງແລ້ວຈະເຂົ້າໂຮງງານນີ້ນະ ສູ້ ກໍແມ່ນ ກໍລູກເນາະ ກໍຢາກໃຫ້ລູກເປັນຫັ້ນນະ ແມ່ນ ເພາະວ່າຄົນຂ້າງໆກັນເພິ່ນກໍໃຫ້ລູກເພິ່ນໄປໂຮງຮຽນ ຄັນວ່າແບບໃຈລາວບໍ່ມັກກໍຊິບໍ່ປານນັ້ນດອກ ແຕ່ວ່າໃຈລາວມັກນະ ເອົາງ່າຍໆ ແບບຊະນະ ຂ້ອຍຂໍຮຽນແດ່ ຂ້ອຍຢາກເປັນຄືໝູ່ ລາວບອກຂ້ອຍ ຂໍຮຽນມາ 3 ປີນີ້ແຫຼະ ຄືລູກຂໍ ລູກຂໍຮຽນສອງເທື່ອແ ຫຼະ ລູກຂໍຮຽນສອງເທື່ອ ເພື່ອຢາກໄປອັນນັ້ນເນາະ ບໍ່ເປັນຫຍັງ ໄດ້ຮຽນຢູ່ລະປີນີ້ນະເນາະ ປີນີ້ໄດ້ເຂົ້າໂຮງຮຽນລະປີນີ້ ແມ່ນບໍ່? ອຸ້ມອິ້ມ ອຸ້ມອິ້ມ ມັກໃນການຮຽນບໍ່ເນາະ? ບໍ່ເນາະ ນ້ອງອຸ້ມອິ້ມ ມັກໃນການຮຽນບໍ່? ຢາກຮຽນແມ່ນບໍ່? ໃຫຍ່ຂຶ້ນມານ້ອງຊິເປັນຫຍັງໃຫ້ພໍ່ແມ່ໄດ້ພາກພູມໃຈນີ້? ເຮັດງານ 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 ເຮັດງານບໍ່? ເອົາພໍໄດ້ອ່ານໄດ້ຂຽນອອກເດ້ເນາະ ແບບວ່າເຮັດງານແບບວ່າບໍ່ຕ້ອງແບບໃຫ້ໝູ່ແບບຕົວະຕົ້ມເຮົານະ ແມ່ນໆ ໜ້ອຍໜຶ່ງກໍໄຄແດ່ຫັ້ນນະ ໄຄກວ່າຊິບໍ່ເປັນຫຍັງເລີຍຫັ້ນນະ ແມ່ບອກວ່າ ຄັນຊິເຮັດ ຊິຮຽນບໍ່ໄດ້ ເຈົ້າຮຽນບໍ່ໄດ້ກໍໃຫ້ສ່ຳແມ່ ເພາະວ່າແມ່ກໍເປັນຫັ້ນນະ ເປັນ ເປັນແດ່ ຈົບ ປ.4 ພໍຕົວກໍມາຕຳ ບໍ່ຕຳແມ່ເນາະ ພໍບໍ່ຕຳແມ່ເຊ ພໍໄປໄດ້ ກໍຄືເວົ້າຫັ້ນເນາະ ໂດຍ ແຕ່ວ່າຄືທາງສາວພອນນີ້ ຄືວ່າຂ້ອຍກໍໄດ້ຍິນຄ່າວໆວ່າທາງເຈົ້ານີ້ກໍ ໂອ້ ມີຊື່ສຽງບໍ່ໄດ້ເວົ້າໄດ໋ ສຽງດີ ຮ້ອງເພງ ບໍ່ແມ່ນຫຍັງດອກ ແມ່ນ ເນາະ ຂ້ອຍກຳລັງຄິດຢູ່ວ່າ ສາວພອນບໍ່ແມັກບໍ່? ກໍບໍ່ເປັນຫຍັງເນາະ ກໍຄືເວົ້າຫັ້ນແຫຼະ ບາງເທື່ອ FC ເນາະ ເພິ່ນອາດຢາກຊິຟັງສຽງສາວພອນເນາະ ໃນມື້ນີ້ເຮົາກໍມາຮອດເຮືອນຮອດຊານ ເຮົາກໍຊິໃຫ້ເພິ່ນຖ່າຍອີກຄລິບໜຶ່ງໃຫ້ FC ຟັງ ໄດ້ເນາະ ໄດ້ບໍ່? ໄດ້ນະ ຄັນເບິ່ງໜັງສື ເພາະວ່າຂ້ອຍກໍບໍ່ມີຄວາມຈຳຫຼາຍປານນັ້ນ ເຮົາເຮັດງານເນາະ ເຮົາໂຟກັສແຕ່ງານ ຫຼືວ່າເຮັດວຽກປະຈຳວັນ ເຮົາຈຳໄດ້ ແຕ່ວ່າເປັນຕົວເພງນີ້ຕ້ອງເບິ່ງໜັງສື ເນາະ ກໍບໍ່ຕິໄດ້ ກໍຫາເວົ້າກັນຊິຍັງລືມກັນເນາະ ກໍຈະຊິຮ້ອງເພງຫັ້ນນະ ກໍຄືຊິບໍ່ໄດ້ ຄືຄິວໆຢູ່ພຸ້ນເຈົ້າ ຈູດຫຍັງຫັ້ນນະ ກິນເຂົ້າຫຍັງລະ? ເຈົ້າກິນເຂົ້າກັບຫຍັງເຈົ້ານະ? ເຈົ້າກິນເຂົ້າກັບຫຍັງ? ອີແມ່ເຮັດຫຍັງກິນມື້ກີ້ນີ້? ແກງນົກ ແກງນົກ ໂອ້ ໃນບ້ານເຂົາເຈົ້າຂາຍຢູ່ບໍ່ ປີ້ງກອກປີ້ງໄກ່ນີ້? ບໍ່ໄດ້ຂາຍ ກິນຫຍັງກໍໄດ້ ບ້ານໜຶ່ງຂາຍ ແຕ່ວ່າມັນບໍ່ ບ້ານເຮົາເຂົາເຈົ້າຊິຂາຍແບບຊີ້ນບໍ່ ເປັນຊີ້ນຫອກຊີ້ນແຫ້ງຈັ່ງຊີ້ນະ. ໂດຍ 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 ໂດຍ. ເບິ່ງທາງສະເໝີເອງກໍຊິໄດ້ເອົາອັນເງິນໃຫ້ທາງນ້ອງເພິ່ນໄປຊື້ແນວກິນກ່ອນເດີ. ຍັງວະ ສະໝັກ ຍັງແຕ່ນ້ອງເບຍເນາະ ຍັງບໍ່ທັນມີຄູ່. ໂດຍ ຢາກມີຢູ່ບໍ່ຊະນ້ອງນະ? ເອົາບໍ່? ຢາກມີຢູ່ ຢາກມີຢູ່ເນາະ. ໂດຍ ແຕ່ວ່າເອື້ອຍເພິ່ນວ່າແລ້ວເພິ່ນຕິອາຍຸນ້ອຍ. ເອົາ ຊື້ໜໍ່ໄມ້ໄດ້ນີ້ ຊື້ໜໍ່ໄມ້ຊອຍນີ້. ຊື້ໜໍ່ໄມ້ຊອຍ. ເອົາ ນ້ອງລະ ເອົາໄໝ. ຂອບໃຈເດີ. ໂດຍ ບໍ່ເປັນຫຍັງ ໄປຊື້ກິນເດີ. ກັບເຈົ້າຮ້ອຍເທົ່າພັນເທົ່າບອກເພິ່ນ. ເຫັນບໍ່? ຄືນຮ້ອຍເທົ່າພັນເທົ່າ. ໂດຍ ສາທຸເນາະ. ກໍສາທຸ ຜູ້ທາງນັ້ນກໍສາທຸ. ເປັນເນາະ ສອນບໍ່ ຫຼືວ່າເພິ່ນນຶກເອົາເອງນີ້? ອໍ ອັນນີ້ເພິ່ນໂທມາເດ້. ໂອ້ ເພິ່ນໂທມາແລ້ວເຮົາລະເວົ້າວ່າໃຫ້ສະບາຍດີເພິ່ນແດ່ລູກ. ບໍ່ເປັນເລີຍ ເຮົາເວົ້າແຕ່ນ້ອຍກໍເປັນໄວ. ແມ່ນ ເພາະວ່າແບບເນາະ ໂທມາແລ້ວ ວ້າ ຊິຮ້ອງໃສ່ຊິໄດ້ ບໍ່ໄດ້ເນາະ ເຮົາກໍຕ້ອງແບບໃຫ້ລູກແບບຮູ້ຈັກຄວາມ. ຕື່ນບໍ່ຈາກຊັ້ນນ້ອຍ. ອັນນີ້ຄືສອນ ເພິ່ນສອນມາຈາກຄວາມເປັນຈິງເພິ່ນໄດ້ທຸກຄົນ. ໂດຍ ແມ່ນໆໆໆ ກໍຄື ແຕ່ວ່າດີລູກ ວ່າງ່າຍຄືລູກເຮົາສອນໄດ້ເນາະ. ໂດຍ ສອນໄດ້ ບັດນີ້ຕາມໄດ້ນະ. ບອກເພິ່ນສອງເທື່ອສາມເທື່ອ ເພິ່ນກໍເວົ້າ. ຜູ້ໃຫຍ່ມາເພິ່ນກໍເວົ້າ ເຫັນໂທລະສັບບໍ່ໄດ້ ເຫັນໂທລະສັບແມ່ນສະບາຍດີໂລດ. ອັນນີ້ນະ ຄືຊິເປັນແມ່ທີສອງກໍບໍ່ໃຊ່ຍ່ອຍນະ ນ້ອງເບຍອີກນະ ນີ້ກໍເບິ່ງນີ້ເນາະ. ແມ່ນໆ ຄືຊິໄດ້ຊ່ອຍກັນແມ່ນບໍ່ແລະ? ແມ່ນ ກໍຊ່ອຍກັນແຫຼະເນາະ. ກໍບໍ່ເປັນຫຍັງເນາະ ທາງເຮົາກໍ ໂດຍ ໄດ້ມາຖ່າຍທຳໃຫ້ FC ເບິ່ງເນາະ. ແບບຢາກຖາມໜ້ອຍໜຶ່ງນະ ແບບຄືເຮົາສອງຄົນນີ້ເປັນຄົນດຸຂະຫຍັນໝັ່ນພຽນເນາະ ອົດທົນສູ້ວຽກສູ້ງານຈັ່ງຊີ້ນະ. ໂດຍ ມັນເປັນນິໄສແຕ່ຍັງນ້ອຍຫັ້ນນະ. ແຕ່ຖ້າສົມມຸດວ່າແບບມີຄົນເຫັນແລ້ວກໍມັກພາກພູມໃຈໃນເຈົ້າສອງຄົນເນາະ ຫຼືວ່າຄົນໃດຄົນໜຶ່ງນະ ຢາກໄດ້ແບບເປັນລູກເປັນເມຍນີ້ນະ ລູກໝັ່ນຂະຫຍັນຈັ່ງຊີ້ນະ ຄ່າດອງຊິແພງບໍ່? ຮະ? ເອົາ ຊິຖາມບ່ອນມັນແລ້ວນີ້ເນາະ. ບາງຄົນມັນ ສ່ວນຫຼາຍມັກກັນແທ້ມັກກັນວ່າ ແຕ່ມັນຊິມາຄາຢູ່ຄ່າດອງສ່ວນຫຼາຍ. ອັນນີ້ກໍຕ້ອງຖາມແມ່ພຸ້ນແຫຼະເນາະ ເຮົາກໍເວົ້າ ແມ່ເປັນຜູ້ລ້ຽງມານະ ຂ້ອຍບໍ່ ຄາວແຕ່ກີ້ເດ້ ເປັນຈັ່ງໃດ ຄ່າສິນສອດແພງບໍ່? ຄາວແຕ່ກີ້ ພໍ່ຂອງນ້ອງເພິ່ນສອງຄົນນີ້ ເອົາແພງບໍ່? ຂ້ອຍຍັງບໍ່ໄດ້ເງິນຄ່າດອງ ບໍ່ໄດ້ຊ້ຳ ເພິ່ນມາຂໍຊື່ໆ ເວົ້າແທ້ໄດ໋ນີ້ ເວົ້າຕົງໆເນາະ. ກໍເລີຍບໍ່ຮູ້ເນາະ. ທຳມະດາ. ຂ້ອຍຊິເວົ້າຫຼາຍ ຂ້ອຍກໍເກງໃຈເຂົາຜູ້ບໍ່ມີ ແລ້ວກໍຈັ່ງບໍ່ກ້າວ່າ ຂ້ອຍຄາໂຕນີ້ແຫຼະ. ຄ່າດອງແພງກໍບໍ່ໄດ້ຜົວນຳ ຫ້ອງແພງກໍຍັງບໍ່ໄດ້ຜົວນຳໝູ່. ມັນເປັນບົດຮຽນຂ້ອຍເລີຍນະ. ແຕ່ຫ້ອງຫຼາຍບໍ່ ແຕ່ລະຫ້ອງຕອນນະ ຫຼາຍບໍ່? ເອົາ ແຕ່ວ່າບໍ່ໄດ້ເດ້ນະ. ໜ້າຊິບໍ່ຫຼາຍ ຈະໄດ້ຜົວ 25 ລ້ານເນາະ ບ້ານເຮົາແຕ່ກີ້ 25 ລ້ານ. ໜ້າຊິບໍ່ຫຼາຍ ຈະໄດ້ລູກຮອດສອງຄົນນີ້ ໜ້າຊິບໍ່ຫຼາຍຢູ່ກວ່າ. 25 ລ້ານແຕ່ກີ້ ແຕ່ວ່າບໍ່ໄດ້ເລີຍແມ່ນບໍ່? ໂດຍ ໂດຍ. ບໍ່ໄດ້ຍື່ນ ບໍ່ເລັກນ້ອຍບໍ່ມີບໍ່? ທຳມະດາ 25 ລ້ານ ເຂົາເຈົ້າມາຂໍແຫຼະ ມາປົງຄ່າຂໍແຫຼະ 4 ລ້ານ. ໄດ້ແຕ່ເວົ້າແຫຼະ ໄດ້ແຕ່ບອກ ເພິ່ນກໍໄດ້ແຕ່ເອີ ເຮົາກໍໄດ້ແຕ່ບອກ ມັນດອກຊະເນາະ. 25 ລ້ານ ກໍຖືວ່າທຳມະດາເນາະນ້ອງຫຼານ. ທຳມະດາ ສຳບັດແຕ່ເມືອງເຮົາ ແຕ່ຄືວ່າລາວຖືກຜູ້ບໍ່ມີ. ອັນນີ້ຖາມຜູ້ເກົ່າ ແຕ່ວ່າຜູ້ໃໝ່ນີ້ກໍຊິແບບວ່າເວົ້າໃໝ່. ເອົາຜູ້ໃໝ່ເດ້ຊະ ເອົາເພິ່ນເບິ່ງຄລິບນີ້ຢູ່ນີ້ ຜູ້ໃໝ່ນີ້ເທົ່າໃດ? ເວົ້າໄດ້ເລີຍບໍ່ນີ້? ເວົ້າໄດ້ເລີຍເນາະ ມັນຈັ່ງບໍ່ອັນນັ້ນນະ ບາງຄົນກໍ ເພິ່ນຊິໄດ້ແບບວ່າ ຄືຄຳເວົ້າເຮົານີ້ເດີໜຶ່ງນີ້ເນາະ ເຂົາເວົ້າຂຶ້ນມາ ແຕ່ກໍມັນຊິມີການຕໍ່ຂຶ້ນຕໍ່ລົງບໍ່ ຫຼືວ່າປະມານນີ້ນະ. ແຕ່ວ່າ ອັນນີ້ຄ່າວໆໃຫ້ເບິ່ງ ຜູ້ໃຫຍ່ເພິ່ນກໍຄຸຍກັນເອງຫັ້ນນະ ເວົ້າງ່າຍໆ ຄວາມຈິງແລ້ວຫັ້ນນະ. ແຕ່ຄວາມເປັນຈິງຄືນ້ອງແບບຕັ້ງໄວ້ວ່າ ຖ້າເອົາຜົວຮອບນີ້ຊິຕັ້ງຄ່າສິນສອດປະມານນີ້ ປະມານນີ້ຫັ້ນນະ ຄືຄວາມໝາຍນະ. ຂ້ອຍແບບວ່າຂ້ອຍເວົ້າໃສ່ຂ້ອຍຕົນພໍ່ແມ່ເຂົາໄດ້ ຂ້ອຍຄິດໃສ່ພໍ່ແມ່ເຂົາໄດ້ບາດນີ້ນະ. ນັ້ນແຫຼະ ສຳລັບໃຈຂ້ອຍໄດ໋. ແສນໜຶ່ງພຸ້ນແຫຼະ. ແສນໜຶ່ງ. ໂດຍ. ມີຄຳມີຫຍັງ ມີແຕ່ຄຳ ງົວຄວາຍກະຢ່າມັນດອກ. ຄຳຈັກບາດບາດນີ້? ຄຳ 2 ບາດ. ເປັນເງິນນະ ຂໍເປັນຫຼັກແສນ ເພາະວ່າ 2 ບາດ ອັນນີ້ບາດໜຶ່ງ ອັນນັ້ນບາດໜຶ່ງ. ແບບງ່າຍໆຊະ ຄືພໍ່ບາດໜຶ່ງ ແມ່ບາດໜຶ່ງຫັ້ນນະ. ຜູ້ລະບາດເລີຍ. ແມ່ນ ກໍຄື 1 ແສນ ທອງ 2 ບາດເນາະ. ກໍພໍເອົາຢູ່ໄດ້ ຄົນດຸຊ່ຳເນາະ. ເອົ້າ ຂະຫຍັນ. ໜຶ່ງມາເຮົາ ສົມມຸດເຮົາໄປ ເຮົາຄົນດຸເນາະ ເຮົາແບບບໍ່ຕ້ອງແບບທຸ່ມເທ ແບບຕ້ອງໃຫ້ເງິນຢ່າງດຽວຫັ້ນນະ. ຄືຖ້າພໍເປັນຄົນດຸ ແບບຫາສ້າງຫາສາກໍໄດ້ຊຸມື້ນີ້ເນາະ. ນັ້ນແຫຼະ ຄືໄປແລ້ວກໍທຳມາຫາກິນນຳກັນໄດ້ເນາະ ເວົ້າງ່າຍໆກໍໄດ້. ໂດຍ ໂດຍ. ດີກວ່າໄປແຕ່ງອັນ 4-5 ແສນ ໄປພັດນັ່ງແກະເລັບແກະມືຢູ່ນະເນາະ. ແມ່ນ. ເຮັດຫຍັງເຮົາຕ້ອງຊ່ອຍຕ້ອງຍໍໃຫ້ ມັນກໍ ໂອ້ຍ ມັນກໍໄປບໍ່ໄດ້ອີກຕົວນັ້ນກໍໄດ້. ໂດຍ ແມ່ນ. ໂດຍ. ອັນນີ້ຄືເນາະ ສຳລັບໜຸ່ມໆທີ່ວ່າຫາເມຍແບບດຸໝັ່ນຂະຫຍັນເນາະ ບໍ່ເລືອກວຽກບໍ່ເລືອກງານວ່າຊັ້ນຊະເນາະ. ມີຄວາມອົດທົນຈັ່ງຊີ້ນະ. ແບກປູນແລ້ວກໍແຮງບໍ່ເຖິງ. ກໍບໍ່ວ່າເນາະ. ແບກປູນກໍຍອມກັນເດ້ເນາະ. ແບກເຂົ້າກໍໄຄຢູ່ເດີ ພໍໄດ້ເງິນຄັກນີ້. ຂ້ອຍມີອັນນັ້ນເດີ ຂ້ອຍເປີດສ້າງປຸຍສ້າງອັນນັ້ນເດີ ມາແບກປຸຍ ມາແບກປຸຍແລ້ວ ຂ້ອຍຕ້ອງການເມຍດຸໝັ່ນຂະໜາດນີ້ ບໍ່ໄດ້ຍອມນະ. ສາກ 500,000 ກໍຮັບບໍ່ໄດ້ ອັນນັ້ນ ຄັນວ່າໄປແບກປຸຍ ເຮົາເຮັດບໍ່ໄດ້ ໝູ່ກັບປ້າເຮົາຄືເກົ່າ. ແມ່ນ ແມ່ນຄວາມນ້ອງແຫຼະ. ເອົາຜູ້ດີຜູ້ງາມເນາະ ເຮັດສະເໝີກັນ. ຂ້ອຍແບກແຂງແຮງຢູ່ແລ້ວ ຂ້ອຍນີ້ແຂງແຮງຢູ່ແລ້ວ. ກໍບໍ່ມີຫຍັງຫຼາຍເນາະມື້ນີ້ເນາະ ກໍມາຫາມາຢ້ຽມມາຢາມ ເພື່ອຊິສຳພາດແລ້ວ ສາວລານ້ອຍນີ້ນ້ຳຕາແຕກ ນ້ຳຕາແຕກແລ້ວກໍເບິ່ງນີ້ ເນາະ. ໂດຍ. ຕາມນັ້ນແຫຼະທຸກຄົນເນາະ ຄືທາງເພິ່ນທັງສອງກໍມີວຽກຊິໄປຢູ່. ໂດຍ ແມ່ນ. ເຮົາກໍຊິຂໍລົບກວນເວລາພຽງເທົ່ານີ້ແຫຼະ. ໂດຍ ແມ່ນໆ. ລົບກວນເວລາມັນກໍດົນແລ້ວເນາະ. ໂດຍ. ທຸກຄົນກໍຊິໄດ້ຂໍຈົບຄລິບໃຫ້ FC ເພິ່ນເບິ່ງຄລິບນີ້ແລ້ວກໍຕັດສິນໃຈເນາະ. ໂດຍ. ຊິວ່າແນວໃດກໍແລ້ວແຕ່ທາງເພິ່ນ ແລ້ວແຕ່ທາງນີ້ເອົາເນາະ. ໂດຍ ແມ່ນ. ກໍຄືຊິບໍ່ມີຫຍັງຫຼາຍ ກໍຊິໄດ້ຈົບຄລິບແລ້ວບາດນີ້. ໂດຍ. ສະບາຍດີທັງສອງເດີ ສະບາຍດີ. ໂດຍ ສະບາຍດີທັງສາມກໍວ່າເນາະ.